ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງສາວສາລະວັນ. ມື້ນີ້ເຮົາຫາຫອຍມາ ຫອຍກໍໜ່ວຍໃຫຍ່ໆນີ້ ໄປຫາຫອຍປະມານຊົ່ວໂມງໜຶ່ງແຫຼະ ແຕ່ບໍ່ໄດ້ຖ່າຍເນາະ ເພາະວ່າມັນເປັນອັນຕາພັງຊັນ ຢ້ານຕົກນ້ຳ ຖືໂທລະສັບກໍຍາກ ກໍເລີຍແບບຫາມາແລ້ວຈັ່ງມາຖ່າຍເບິ່ງອີກຮອບໜຶ່ງເນາະ. ເຮົາຊິລວກແລ້ວກໍໄປໃສ່ຕຳບັກຫຸ່ງແຊບໆເນາະ. ຕອນນີ້ເຮົາຄ້າງໄຟໃສ່ນ້ຳຮຽບຮ້ອຍ ນະ ປິດໃຫ້ມັນຟົດເນາະ. ນີ້ ດຽວເຮົາຊິແກະໄປໃສ່ຕຳບັກຫຸ່ງເນາະ. ລະຫວ່າງລໍເຮົາກໍຊິໄປຂູດບັກຫຸ່ງຖ້າເລີຍ. ແດດກັນ ແດດແຮງ. ເຮົາປອກບັກຫຸ່ງຮຽບຮ້ອຍນະ ຊິໄປຟັກ. ຫອຍເຮົາພົດແລ້ວເນາະ ດຽວໄປເບິ່ງຫອຍກ່ອນ. ຕະແດນ ປາດ ຫອຍ ເຮົາໃສ່ສົ້ມໝາກຂາມ ແລ້ວກະຫົວຈັງໄຄ ແລ້ວກະໃບມະກູດເນາະ. ຕອນເຮົາມາລວກຕົວມັນກະອີກຮອບໜຶ່ງ ແຕ່ຝາມັນຍັງບໍ່ທັນເອົາອັນນັ້ນ ຝາມັນຫຼຸດກ່ອນ ຈັ່ງເອົາໄປແຊ່ນ້ຳເຢັນໄວ້ນະ. ຫອມເດ້ ຫອມຕະໄຄ. ດຽວເອົາບ່ວງມັນນັ້ນຄົນລົງກ່ອນເນາະ. ນີ້ ໂອ້ ໂຕອ້ວນຂະໜາດ ໂຕບັກໃຫຍ່ນີ້ອ້ວນໆ. ນີ້ເລີ່ມເປີດຝາແລ້ວ ດຽວເຮົາກໍຊິເອົາໄປເອົາອອກໄປໄວ້ໃສ່ນ້ຳເຢັນໄວ້ເນາະ. ສຸກແລ້ວເນາະ ເຮົາປິດແກັສກ່ອນ. ເຮົາຫາຕອນແລກໆ ຄິດວ່າໄດ້ໜ້ອຍດຽວເນາະ ຫາມາແລ້ວເຕັມໝໍ້ ໂອ້ຍ ຫຼາຍຂະໜາດ. ມື້ໜ້າກໍຫຼາຍກວ່ານີ້ອີກ ແຕ່ມື້ນີ້ແບບສ່ວນຫຼາຍກໍໂຕນ້ອຍໆກໍບໍ່ໄດ້ເອົາເນາະ ເອົາແຕ່ໂຕໃຫຍ່ໆ. ໄດ້ໜ່ວຍນ້ອຍໆຫຼາຍຢູ່ ແຕ່ວ່າກໍເລືອກອອກ ເພາະຕອນແລກເອົາແຕ່ໜ່ວຍນ້ອຍນະ ມັນບໍ່ໄດ້. ກໍໄປເຫັນຕອນໜ່ວຍໃຫຍ່ຫຼາຍໆນະ ໜ່ວຍນ້ອຍເລືອກຖິ້ມເບິດ ເຫຼືອບໍ່ຫຼາຍ. ນີ້ເຮົາໄປໃສ່ນ້ຳເຢັນ ຂໍອະນຸຍາດຍົກກ່ອນເດີ ມືດຽວຍົກບໍ່ໄດ້. ນີ້ເຮົາຊິມາເທໃສ່ນ້ຳ ແຊ່ນ້ຳໃຫ້ມັນເຢັນກ່ອນ ແລ້ວຄ່ອຍມາແກະເອົາ. ບາງຕົວກໍອ້ວນໆ ບາງຕົວກໍຈ່ອຍ. ນີ້ຕົວນີ້ອ້ວນແຮງ ໂອ້ຍ ຮ້ອນ. ແຊ່ນ້ຳໄວ້ກ່ອນ ພັກບັກຫຸ່ງກ່ອນເນາະ. ລູກນີ້ລູກບັກໃຫຍ່ເດ້ ແຕ່ວ່າແຕ່ນ້ອຍບໍ່ໄດ້ນ້ອຍຢູ່. ນີ້ ບັກຫອຍເຮົາລ້າງທຳຄວາມສະອາດແລ້ວຮຽບຮ້ອຍເນາະທຸກຄົນ. ປັ່ນ ໄປປັ່ນ ຂັ່ນແປ້ງສອງຮອບ ໃສ່ນ້ຳເກືອ ໃສ່ເກືອພ້ອມ ລ້າງສະອາດຂາວຈັ້ວະ ແລະ ອອກຕາຮຽບຮ້ອຍ. ເວລາກິນຈະໄດ້ແບບສະບາຍໃຈເລີຍ ສະອາດ ໜ່ວຍໃຫຍ່ດຶງໆ ງາມຂະໜາດ. ເຮົາກໍຊິເອົາມາລວກອີກຮອບໜຶ່ງເນາະ. ນີ້ເຮົາຕົ້ມຕະໄຄ ໃບບັກກູດ ແລ້ວກໍມະຂາມ ໃບມະຂາມອ່ອນເນາະ ເອົາມາລວກອີກຮອບໜຶ່ງ ເພື່ອດຶງໆ ດຶງໆ. ຖ້າຜູ້ໃດທີ່ມັກແບບ ອັນບໍ່ຫຍາບປານໃດກໍບໍ່ຕ້ອງລວກດົນເນາະ. ຖ້າລວກດົນມັນຊິຫຍາບ ເພາະວ່າມັນສຸກແລ້ວ ຫອຍຂອງເຮົາ. ຫອມໃບບັກຂາມແຮງ. ນີ້ເສັ້ນໝາກຫຸ່ງເຮົາກໍຕຽມພ້ອມເນາະ ມີບັກເລັ່ນ ບັກນາວ ໝາກພິກ ແລ້ວກະກະທຽມ ເຮົາຊິໄປຕຳ. ນີ້ສັບບັກຫຸ່ງເສັ້ນງາມໆ ນີ້ ເຮົາໃສ່ບັກເຂືອນຳເນາະ ມີບັກເຂືອ ໃສ່ເວລາຕຳມັນຊິແຊບ. ດຽວໄປຕຳກັນເລີຍ. ນີ້ເຮົາຕຳແຫຼກຮຽບຮ້ອຍແລ້ວເນາະ ຕອນເຮົາໄປຕຳບໍ່ໄດ້ຖ່າຍ. ເຮົາກໍມາໃສ່ເຄື່ອງປຸງກັນເລີຍ ໃສ່ບັກເລັ່ນລົງໄປ ແຮງໃສ່ຫຼາຍແຮງນົວ ໃສ່ບັກເລັ່ນໜ້ອຍ ແລ້ວກໍບີບບັກນາວລົງໄປ ສົ້ມໆ ເຜັດໆ ຈະໄດ້ ແຄ່ບີບບັກນາວກໍຫອມແລ້ວ ຫອມສຸດໆ. ນີ້ ຕໍ່ໄປກໍໃສ່ນ້ຳຕານປີບເນາະ ຂາດບໍ່ໄດ້ ຕ້ອງໃສ່ເປັນນ້ຳຕານປີບ. ຖ້າຜູ້ໃດບໍ່ມີກໍໃສ່ນ້ຳຕານຊາຍ ນ້ຳຕານຊາຍແດງກໍໄດ້ນະ ແຕ່ຂ້ອຍມັກແບບລົດຊາດນ້ຳຕານປີບ ມັນຊິຫວານນົວໆ ມັນແບບບໍ່ຫວານນົວ ບໍ່ຫວານແບບແປແຫຼນນະ ຊິຫວານແບບນົວໆ ຊອບຄວາມນົວຂອງມັນ. ຕໍ່ໄປກໍຊິໄປໃສ່ຜົງວິເສດ ນັ້ນກໍຄືແປ້ງນົວ ໃສ່ລົງໄປ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເດີ ຜູ້ໃດບໍ່ມັກກະຜ່ານ ຜູ້ໃດມັກກະໃສ່ໄປເລີຍຈ້າ. ເຮົາຊິໃສ່ນ້ຳປາບໍ່ຫຼາຍເນາະ ເພາະວ່າປາແດກຂອງເຮົາອັນເຄັມໆ ໃສ່ນ້ຳປາໜ້ອຍໜຶ່ງ. ປາແດກກະປ໋ອງຝາຂາວນີ້ເຄັມ ມັນເປັນເຂັ້ມຂຸ້ນ. ລົງໄປ ສອງຊ້ອນຈຸກໆ. ຄົນເລທຸກຢ່າງມັນເຂົ້າກັນ. ຫອມ ຫອມແຮງ. ແລ້ວກໍໃສ່ບັກເຂືອເນາະ ຕຳຊົ່ວຕຳມົ້ວ ແຕ່ວ່າບໍ່ມີເຂົ້າປຸ້ນເນາະ ລືມຊື້ເຂົ້າປຸ້ນ. ຂີ່ລົດຜ່ານຮ້ານເຂົ້າປຸ້ນຢູ່ເດ້ ແຕ່ວ່າລືມ. ໃສ່ໄປເລີຍ ໃສ່ຫອຍ ຫອຍທີ່ເຮົາເກັບມາສົດໆເລີຍ ເດ້ງໆໆ ໃສ່ເສັ້ນລົງໄປເນາະ ເຕັມຄົກເລີຍບາດນີ້. ຕຳທຸກຢ່າງມັນເຂົ້າກັນ. ສີສັນ ໜ້າກິນເນາະທຸກຄົນ. ດຽວໄປເອົາຕົວຫອມເປມາໃສ່ກັນນະ ຈະໄດ້ຫອມໆ. ເປັນຕາແຊບ. ເສັ້ນເຮົາກໍໃສ່ບໍ່ເບິດ ເພາະວ່າມັນເຕັມຄົກ ດຽວມາຫຍອກໃສ່ທີຫຼັງກໍໄດ້. ນີ້ ເຮົາໄດ້ບັກຫອມເປມາແລ້ວ ໄປລ້າງມາຮຽບຮ້ອຍ ກໍເດັດໃສ່ເລີຍເນາະ ຈະໄດ້ຫອມໆ ໄວ້ກິນກັບແດ່ໜ້ອຍໜຶ່ງ. ຫອມບາດນີ້. ສຸດຍອດເລີຍ ສີສັນ. ຂໍອະນຸຍາດຊິມກ່ອນເນາະ. ແຊບ. ຊບນົວ. ດຽວເທລົງກ່ອນ ໄລຍະເທເນາະ. ເສັ້ນບໍ່ຫຸ່ງມັນໃສ່ບໍ່ເບິດເນາະ ກໍເລີຍແບບ ດຽວເອົາມາຫຍວກໃສ່ຄົກກ່ອນ ແລ້ວຄ່ອຍມາເທລວມກັນເນາະ. ໜ້າກິນມາກ. ນີ້ ເຮົາຕຳທຸກຢ່າງລວມກັນແລ້ວຮຽບຮ້ອຍເນາະ. ດຽວເອົາຫອຍມາໂຮຍ ໃສ່ຫອຍຫຼາຍໆ ຈຸກໆໄປເລີຍ. ຕຳຫົວຫອຍ ໃສ່ກັບບັກຫຸ່ງແຊບໆ. ດຽວເອົາໃນກະຖິນມາໂຮຍໜ້າອີກເນາະ. ນີ້ໃນກະຖິນກໍບໍ່ໄດ້ຊື້ເນາະ ເກັບເອົາ. ຊື້ແຕ່ບັກຫຸ່ງກັບບັກເຂືອ ແລ້ວກໍບັກນາວ ບັກເລັ່ນເທົ່ານັ້ນ. ສ່ວນຫອຍກັບໃນກະຖິນນີ້ບໍ່ໄດ້ຊື້. ໜ້າກິນ ໜ້າກິນມາກເລີຍ. ຮຽບຮ້ອຍ ມາເດີທຸກຄົນ ມາກິນເຂົ້ານຳກັນແຊບໆ ຕຳບັກຫຸ່ງ ນີ້ ແຊບນົວ. ມາເດີ ໄປແລ້ວ ສະບາຍດີ.